ມັນເປັນແນວໃດຄືໜາວແທ້ບ້ານນ້ອງ ໜາວກວ່າບ້ານອື່ນນີ້ເນາະ? ຜູ້ສາວໂສດຫຼາຍ ເລີຍໜາວ. ຜູ້ສາວໂສດຫຼາຍເພິ່ນວ່າ ພີ່ນ້ອງເອີຍ ຄືຊິແມ່ນຢູ່ດອກ ເພາະວ່າເຮືອນຫຼັງນັ້ນກໍມີແຕ່ເຮືອນສາວໂສດ. ເພິ່ນຊ່ວຍໄດ້ສ່ຳໃດເຮົາກໍເຮັດໄປສ່ຳນັ້ນເນາະພີ່ນ້ອງ. ສະບາຍດີນ້ອງຫອມ. ສະບາຍດີ. ໂອ້ ເປັນເດີພີ່ນ້ອງເອີຍ. ບ້ານສວນ. ໃສພໍ່ຫອມ ໃສພໍ່ຫອມ? ແລະປ້າ ປ້າຫອມ. ບໍ່ມີ. ບໍ່ມີ. ບໍ່ໜາວບໍ່ເນາະ? ໜາວ. ໜາວເນາະ ຊິໜາວເນາະ ເບິ່ງເນາະ. ໜາວກໍກອດລູກເລີຍເນາະ ກອດຫອມ. ແມ່ນ. ຍັງບໍ່ມີບໍ່ຄູ່ກອດນະ? ຍັງໂສດຄືເກົ່າບໍ່ນ້ອງ? ແມ່ນ. ເດືອນ ລາຄາເລື່ອຍໄມ້ເຮົາເວົ້າກ່ອນ ຊຸດກ່ອນນີ້ເທົ່າໃດເພິ່ນວ່າ? 4 ລ້ານ. ມີແຕ່ໄມ້ເສັ້ນເນາະ. ແມ່ນ. ບໍ່ມີ ບໍ່ລວມໄມ້ແປ້ນນະ. ບໍ່ໄດ້ລວມໄມ້. ສະບາຍດີຕອນເຊົ້າໆເດີພີ່ນ້ອງເອີຍ. ມື້ນີ້ມາຢ້ຽມຢາມຖາມຂ່າວນ້ອງລີຄືເກົ່າພີ່ນ້ອງເອີຍ. ຍິ້ມຫວານໆເນາະ. ມື້ນີ້ແຕ່ງໂຕງາມເປັນພິເສດ ບໍ່ຮູ້ວ່າຊິໄປທາງໃດ. ບໍ່ໄດ້ໄປໃສ ໜາວ. ເພາະວ່າຫຼາຍມື້ແລ້ວບໍ່ໄດ້ມາຫານ້ອງ ຊິມາອັບເດດເລື່ອງຂ່າວໆກ່ຽວກັບເຮືອນກັບຊານເນາະ ບ່າວຜູ້ໄທເນາະ. ແມ່ນ. ມານຳກັນສາມຄົນຄືເກົ່າພີ່ນ້ອງເອີຍ ບ່າວແທນມາ ແລ້ວກໍບ່າວຜູ້ໄທຄົນໂກ້ ນັ່ງຢູ່ນີ້ແຫຼະ. ສະບາຍດີເດີ FC ສະບາຍດີ. ດົນແລ້ວເນາະ ບໍ່ໄດ້ມານີ້ເນາະ. ແມ່ນ ດົນແລ້ວບໍ່ໄດ້ມາຫານ້ອງລີ ຄິດຮອດນ້ອງລີຢູ່. ບໍ່ຮູ້ວ່ານ້ອງລີ FC ຕິຄິດຮອດ. ບໍ່ຮູ້ວ່ານ້ອງລີຊິຄິດຮອດທາງທີມງານຫຼືບໍ່. ສະບາຍດີນ້ອງລີ. ສະບາຍດີ. ໂອ້ໂທ້ ເສື້ອກັນໜາວ ໜາວເດ້ເນາະບ້ານນ້ອງເນາະ. ແມ່ນ. ມັນເປັນແນວໃດຄືໜາວແທ້ບ້ານນ້ອງ ໜາວກວ່າບ້ານອື່ນນີ້ເນາະ? ຜູ້ສາວໂສດຫຼາຍ ເລີຍໜາວ. ຜູ້ສາວໂສດຫຼາຍເພິ່ນວ່າ ພີ່ນ້ອງເອີຍ ຄືຊິແມ່ນຢູ່ດອກ ເພາະວ່າເຮືອນຫຼັງນັ້ນກໍມີແຕ່ເຮືອນສາວໂສດ. ໂອ້ ອາກາດມັນກໍໜາວແດ່ພີ່ນ້ອງເອີຍ ຍາມນີ້. ມື້ນີ້ມາຖາມຂ່າວໆ ອັບເດດກ່ຽວກັບເຮືອນຂອງນ້ອງເນາະ. ແມ່ນ. ໂອເຄ ເພາະວ່າມີ FC ບ່າວໄກ່ ແລ້ວກໍບ່າວຜູ້ໄທເພິ່ນມາສົມທົບກ່ຽວກັບເລື່ອຍໄມ້ເນາະ. ການເລື່ອຍໄມ້ພີ່ນ້ອງເອີຍ. ຄ່າເລື່ອຍໄມ້. ຄລິບກ່ອນເຮົາລົງນັ້ນເນາະ. ແມ່ນ. ມີສັງກະສີແລ້ວ. ສັງກະສີມີແລ້ວ. ແຕ່ວ່າຍັງຄ່າເລື່ອຍໄມ້ ແລ້ວກໍຕອນນີ້ກໍຖືວ່າໄດ້ແລ້ວເນາະ ບ່າວຜູ້ໄທເນາະ. ແມ່ນ ຄ່າເລື່ອຍໄມ້ແມ່ນເພິ່ນໃຫ້ແລ້ວ ແຕ່ວ່າບໍ່ຮູ້ວ່ານ້ອງເພິ່ນວ່າ ຖ້າວ່າມີໄມ້ນ້ອງເພິ່ນຊິເຮັດບໍ່ເນາະ. ແລ້ວກໍເຮົາກໍຈັ່ງ ແມ່ນ ແມ່ນ ເຮົາຊິຄ່ອຍສືບເປັນຂັ້ນຕອນຂັ້ນຕອນໄປເນາະ. ຄ່ອຍໄປເຮັດເທື່ອລະລັອກລະລັອກພີ່ນ້ອງເອີຍ. ໂຕໃດມັນໄດ້ໂຕໃດກໍເຮົາວ່າຊິມາເຮັດ ກໍຊິມາເປັນສະພານບຸນໃຫ້ FC ຊິມາເປັນພໍ່ຫອມໃຫ້ FC ຫັ້ນແຫຼະ. ແຕ່ວ່າພໍ່ຫອມແທ້ແມ່ນ FC. ແມ່ນໆ. ແຕ່ວ່າທາງທີມງານນີ້ ມາເປັນ ມາເຮັດເຮືອນຖ້າເນາະ. ແມ່ນ. ເຮັດເຮືອນບ່ອນຢູ່ຖ້າພີ່ນ້ອງເອີຍ. ກໍບໍ່ຮູ້ວ່າເພິ່ນຊິຕອບສະໜອງໄດ້ສ່ຳໃດເນາະ ເຮົາກໍບໍ່ຮູ້ຄືກັນພີ່ນ້ອງເອີຍ. ເພິ່ນຊ່ວຍໄດ້ສ່ຳໃດເຮົາກໍເຮັດໄປສ່ຳນັ້ນເນາະພີ່ນ້ອງ. ສະບາຍດີນ້ອງຫອມ. ສະບາຍດີ. ໂອ້ ເປັນເດີພີ່ນ້ອງເອີຍ. ບ້ານສວນ. ໃສພໍ່ຫອມ ໃສພໍ່ຫອມ? ແລະປ້າ ປ້າຫອມ. ບໍ່ມີ. ບໍ່ມີ. ພີ່ນ້ອງ ບ້ານສວນ. 2 ປີປາຍແລ້ວພີ່ນ້ອງເອີຍ. 2 ປີບໍ່ນີ້ ນ້ອງເມຍ? ແມ່ນ 2 ປີປາຍ. ກຳລັງເປັນຕາຮັກຕາແພງ ທັງລູກທັງແມ່ເນາະ. ແມ່ນ ຜູ້ໃດໄດ້ໄປຖືວ່າໂຊກດີພີ່ນ້ອງເອີຍ ເພາະວ່າມີຂອງແຖມໃຫ້ ຂອງແຖມກໍໜ້າຮັກ ໜ້າຮັກ ໜ້າຮັກຄືແມ່ເລີຍ. ອາກາດໜາວຍາມນີ້ພີ່ນ້ອງເອີຍ. ນ້ອງນອນບໍ່ໜາວບໍ່ນ້ອງລີ? ໜາວບໍ່ ນອນຜູ້ດຽວ? ນ້ອງນອນຢູ່ຫ້ອງນີ້ຕິນີ້? ແມ່ນ. ກໍຫ້ອງກໍຂາດແລ້ວພີ່ນ້ອງ ຜູ້ເປັນປ່ອງຢູ່. ບໍ່ໜາວບໍ່ນ້ອງ? ໜາວ. ໜາວເນາະ. ໜາວເນາະ ເບິ່ງເນາະ. ໜາວກໍກອດລູກເລີຍເນາະ ກອດຫອມ. ແມ່ນ. ຍັງບໍ່ມີບໍ່ຄູ່ກອດນະ? ຍັງໂສດຄືເກົ່າບໍ່ນ້ອງ? ແມ່ນ. ຄືບໍ່ຫາສາຄົນກອດ? ຫາຢູ່ແຕ່ບໍ່ມີ. ຜູ້ໃດໄດ້ໄປນີ້ຖືວ່າໄດ້ອຸ່ນແນ່ນອນ ກອດນ້ອງລີ ເພາະວ່າໂຕເພິ່ນເປັນຄົນເຕັມໆ ຄົນເຕັມໆ ໜ້ອຍໜຶ່ງພີ່ນ້ອງ ກອດກໍອຸ່ນພີ່ນ້ອງເອີຍ. ແມ່ນຫຍັງຄືປົກໄວ້ນ້ອງລີ? ມັນເປັນຫຍັງ ມີຜູ້ບ່າວບໍ່ຢູ່ໃນນະ? ບໍ່ມີ ຢ້ານນະ ຢ້ານກູຢ້ານເຂົ້າ. ເອີ ຢ້ານລົມ. ເອີ ຢ້ານລົມເຂົ້າ ຂີ້ຝຸ່ນເຂົ້າເນາະ. ແມ່ນ. ປະຕູຫ້ອງເພິ່ນທັນສະໄໝພີ່ນ້ອງ. ບໍ່ໄດ້ເປີດພັດລົມຕິນອນອັນນີ້ເນາະ ໜາວໆນີ້ເນາະ? ບໍ່. ເອີ ບໍ່ໄດ້ເປີດແລ້ວ. ຊຸມນ້ອງກາງມຸ້ງບໍ່ນອນ? ກາງມຸ້ງ. ເອີ ຢ້ານວ່າບໍ່ກາງ ເພາະວ່າຍຸງຫຼາຍພີ່ນ້ອງເອີຍຍາມນີ້. ອັນຊ່າງຜູ້ຊິເລື່ອຍໄມ້ນະ ນ້ອງລີມີແລ້ວບໍ່? ມີແລ້ວເນາະ. ແມ່ນ. ເພິ່ນຢູ່ໃນບ້ານນີ້ບໍ່ ຫຼືວ່າຢູ່ທາງໃດ? ຢູ່ໃນບ້ານ. ຢູ່ໃນບ້ານ. ເປັນນ້າບ່າວຂ້ອຍເອງ. ນ້າບ່າວເນາະ. ໂອ້ ສະແດງວ່າພາຍໃນບ້ານນີ້ເພິ່ນຮັບຈ້າງເລື່ອຍໄມ້ບໍ່ ຫຼືວ່າແບບໃດ? ແມ່ນ ແບບວ່າ ເພິ່ນຮັບຈ້າງ ຄົນແຖວບ້ານ ແມ່ນ ເຂົາເຈົ້າຜູ້ທີ່ຢາກເຮັດເຮືອນນັ້ນ ເຂົາຈ້າງເພິ່ນນ້າບ່າວຫັ້ນແຫຼະເຮັດ. ອໍ. ຈ້າງເລື່ອຍໄມ້. ແມ່ນ. ບາດລາວເປັນຊ່າງເລີຍບໍ່? ເປັນຊ່າງອີກ. ອໍ. ເຮືອນແມ່ເຖົ້າກໍເພິ່ນແຫຼະເຮັດ. ຄືຊິສະບາຍຢູ່ຊັ້ນ ບ່າວບຸນທັນເນາະ. ແມ່ນໆໆ ເພິ່ນເຮັດກໍເປັນ. ອັນ ເພິ່ນເອົາຄ່າສ້າງຄ່າເລື່ອຍເທົ່າໃດນ້ອງ? ເພິ່ນວ່ານະ ສອງຕົ້ນ. ສ້າງເປັນເຮືອນເລີຍຫຼືບໍ່? ບໍ່ ເລື່ອຍໄມ້ຫັ້ນນະ ເລື່ອຍໄມ້ ເລື່ອຍໄມ້ນະ ເລື່ອຍ ລາຄາເລື່ອຍໄມ້ ເຮົາເວົ້າກັນກ່ອນ ຊຸດກ່ອນນີ້ເທົ່າໃດເພິ່ນວ່າ? 4 ລ້ານ. ມີແຕ່ໄມ້ເສັ້ນເນາະ. ບໍ່ມີ ບໍ່ລວມໄມ້ແປ້ນນະ ບໍ່ໄດ້ລວມໄມ້ ມີແຕ່ໄມ້ເສັ້ນເນາະ 4 ລ້ານບໍ່ເພິ່ນວ່າ? ແມ່ນ ບໍ່ ກະ ອັນ ບໍ່ແມ່ນອັນ ຄ່ານ້ຳມັນນີ້ແບບ ສ່ຳນັ້ນບໍ່? ລວມເບິດ ແລະໄມ້ເສັ້ນທັງເບິດນະ ເພິ່ນໄລ່ເບິ່ງນະ ເພິ່ນວ່າເພິ່ນໂທຫານະ ແມ່ນປະມານ 30 ໂຕ ພີ່ນ້ອງເອີຍ ໃນເຮືອນ 5 ຄູນ 7 ນັ້ນ ປະມານ 3-4 ລ້ານເນາະ ກະຊິສ່ຳຫຼັງເກົ່ານີ້ແຫຼະ ພີ່ນ້ອງເອີຍ ສ່ຳນີ້ ເຮັດສ່ຳນີ້ແຫຼະ ເອົາສ່ຳເກົ່າແຫຼະ ຍາວ 7 ແມັດ ກວ້າງ 5 ແມັດ ພີ່ນ້ອງ ຖ້າວ່າຄືເຮົາໄດ້ເອົາຂຶ້ນແລ້ວກະໄດ້ມຸງຮຽບຮ້ອຍແລ້ວກະ ເຮົາເອົາແປ້ນໂຕນີ້ໄປປູແມ່ນບໍ່? ຍັງບໍ່ຮູ້ ເບິ່ງຕາມສະພາບຕົວຈິງເນາະ ໃຫ້ມັນລຸກຂຶ້ນ ແຕ່ວ່າຄັນບໍ່ມີໄມ້ແປ້ນແທ້ໆກະຈຳເປັນແຫຼະ ຄັນວ່ານີ້ຍັງຊິໄດ້ມ້າງຢູ່ເດ້ເຮືອນຫຼັງນີ້ແມ່ນບໍ່ນ້ອງນີ້? ສະແດງວ່າຄັນບໍ່ມີໄມ້ແປ້ນອີ່ຫຼີກະຈຳເປັນໄດ້ເອົາໄມ້ແປ້ນໂຕນີ້ ແລ້ວກະມີແຕ່ໃຫ້ເພິ່ນເລື່ອຍໄມ້ຜ່າ. ແຕ່ວ່າມີເງິນກະຢາກໄດ້ແບບ ຢາກໄດ້ແປ້ນໃໝ່ແຫຼະ ຢາກໄດ້ແປ້ນປູໃໝ່ເລີຍ ແບບຢາກໃຫ້ມັນໃໝ່ເລີຍເນາະ. ແມ່ນ ຖ້າບໍ່ໄດ້ເງິນກະເອົາໂຕເກົ່ານີ້ ຈຳເປັນເອົາໂຕເກົ່າເນາະ. ແມ່ນ ນ້ອງນີ້ ພວກຜູ້ຊ່າງເລື່ອຍອັນ ເລື່ອຍໄມ້ອັນໂຕຝາແອ້ມນີ້ ນ້ອງຮູ້ບໍ່ປະມານເທົ່າໃດນ້ອງ ຄັນເລື່ອຍຝາແອ້ມ? ຍັງບໍ່ຮູ້ຄືກັນ ເພາະວ່ານ້ອງບໍ່ເຄີຍເຮັດເຮືອນ ຍັງບໍ່ເຄີຍເນາະ. ແມ່ນ ນ້ອງຖາມແລ້ວບອກອັນສູ່ອ້າຍເດີ. ໂດຍ ເພາະວ່າ ຫຼືບໍ່ກະຊ່າງມາ ມີ FC ຂອງ ຖາມຊ່າງນະ ມີ FC ເພິ່ນຖາມມາແລ້ວວ່າ ຢາກຮູ້ລາຄາມັນວ່າເທົ່າໃດ. ກະຖ້າວ່າແບບ ຄັນວ່າຜູ້ສ້າງເຮືອນນັ້ນຢູ່ເຮືອນຈະໄດ້ກະໃຫ້ເຂົາລົມນຳຈຸອ້າຍ. ເພາະວ່າ ນັ້ນແຫຼະວ່າ ສ່ວນມາກກໍຢາກລົມກັບລາວ ເພາະວ່າ ໃຫ້ແບບໃຫ້ມັນຊັດເຈນນະ ເພາະວ່ານ້ອງກໍບໍ່ຮູ້ ບໍ່ເຄີຍເຮັດເຮືອນຫັ້ນນະ. ເລື່ອຍໄມ້ເສັ້ນນີ້ ເຮົາສົມທົບກັນແລ້ວເນາະ ໄດ້ແລ້ວໄມ້ເສັ້ນ ຊ່ວຍ FC ຂອງບ່າວໄກ່ ແລ້ວກໍ FC ຂອງອ້າຍ ແລ້ວກໍຊິບວກກັນໃສ່ແນວອື່ນອີກ. ແມ່ນ ໂຕຊື້ຕະປອກຕະປູອີກ ຖ້າວ່າອັນນັ້ນເນາະ. ແຕ່ວ່າໄມ້ຝາໄມ້ແອ້ມນີ້ກະມີແຕ່ຖາມຢາກຮູ້ລາຄາກ່ອນ ວ່າລາຄາຖືກເທົ່າໃດ. ເປັນໄປໄດ້ກໍຊິສົມທົບກັນອີກ. ແມ່ນ ຖ້າວ່າເພິ່ນຊ່ວຍໄດ້ກະແລ້ວແຕ່ເພິ່ນເນາະ ເພິ່ນຊ່ວຍໄດ້ສ່ຳໃດເຮົາກໍເອົາສ່ຳນັ້ນ. ຫຼືຊິເອົາຝາເກົ່ານີ້ບໍ່ໄປແອ້ມ? ສົມມຸດວ່າ ເຮືອນບໍ່ງາມໆເນາະ ໄປແອ້ມຝາ. ສົມມຸດວ່າໄມ້ແປ້ນບໍ່ມີແທ້ໆນີ້ ເອົາຝາໄມ້ເຮ້ຍກໍໄດ້ບໍ່? ແບບນີ້ ແບບເຮືອນເຂົາເຈົ້ານະ ແບບນັ້ນກໍໄດ້ບໍ່? ແຕ່ມັນໃໝ່ ຝາແບບນັ້ນໄດ້ບໍ່? ໄດ້ ໄດ້ເນາະ ແບບເຮົາແກ້ໄຂກັນກ່ອນເນາະ. ມັນແຮ່ງກັນລົມດີເດ້ຫັ້ນເດ້ ຕອນນັ້ນຄັກຢູ່ ຕອນມັນອັນນັ້ນຢູ່ພີ່ນ້ອງ. ມີບໍ່ພາຍໃນເມືອງເຂົາຂາຍ? ມີ ແຜ່ນ 150,000. ຂ້ອຍ ອັນນັ້ນເພິ່ນຖາມມື້ນັ້ນ ເພິ່ນກໍວ່າ ຈັກແມັດ ແຜ່ນ 150,000 ຈັກແມັດຄູນຈັກແມັດ? ຍັງບໍ່ຮູ້ເລີຍນະ ເຫັນເຂົາເອົາລົງ. ສະແດງວ່າມີຢູ່ພີ່ນ້ອງເອີຍ. ມີຜ້າກະແຕະໂຕເຂົາເຈົ້າຂາຍນະພີ່ນ້ອງເອີຍ ແຕ່ວ່າເຮົາເບິ່ງແບບ ເບິ່ງລາຄາສ້າງແບບໄມ້ແປ້ນໂຕເຂົາເລື່ອຍໄມ້ຝາກ່ອນວ່າ ມັນລາຄາມັນເຮັດໄດ້ບໍ່ເນາະ. ແມ່ນໆ ຖ້າວ່າ FC ເພິ່ນວ່າເຮັດໄດ້ກະເລື່ອຍເລີຍ. ຖ້າສົມມຸດວ່າງົບສ່ຳນີ້ ຖ້າເຮົາຊິໄປເລື່ອຍໄມ້ແປ້ນ ສົມມຸດວ່າມັນບໍ່ພໍ ຫຼືວ່າໄດ້ໜ້ອຍໜຶ່ງ ກະເຮົາໄປຊື້ຝາດີກວ່າ. ແມ່ນໆ ຊື້ຝາກະແຕະມາໃສ່ກະໂອເຄ ແມ່ນບໍ່ເຂົາວ່າ? ກະຊິແມ່ນຄວາມເຈົ້າຫັ້ນແຫຼະ. ເພາະວ່າໂຕນີ້ມັນຈະ ງົບເຮົາກະໜ້ອຍ ໃຊ້ໜ້ອຍເນາະ ຖ້າເລື່ອຍໄມ້ແປ້ນນີ້ ເຮົາຈ້າງເຂົາເຈົ້ານີ້ຄືຊິແພງອີກເດ້. ຂະໜາດໄມ້ເສັ້ນນີ້ກໍຍັງ 3-4 ລ້ານນະພີ່ນ້ອງເອີຍ 30 ໂຕ. ແມ່ນໆ ແຕ່ບໍ່ຮູ້ວ່າລະຫວ່າງເລື່ອຍໄມ້ເສັ້ນກັບໄມ້ແປ້ນ ໂຕໃດຍາກໂຕໃດງ່າຍບໍ່ນ້ອງດີ? ໂຕໃດຍາກໂຕໃດງ່າຍ ເລື່ອຍໄມ້ເສັ້ນ ເລື່ອຍໄມ້ເສັ້ນ ເລື່ອຍໄມ້ເສັ້ນກັບເລື່ອຍໄມ້ແປ້ນ ໂຕໃດຍາກ? ຍັງບໍ່ຮູ້ເລີຍເນາະ ເພາະວ່າບໍ່ແມ່ນຊ່າງເນາະນ້ອງເນາະ. ມີແຕ່ ຊ່າງເພິ່ນຢູ່ບໍ່ຕອນນີ້ ມື້ນີ້? ຢູ່ເຮືອນບໍ່? ຢູ່ເຮືອນ. ໂອ້ ໃຫ້ໄປນຳເອົາເພິ່ນໄດ້ບໍ່? ໃຫ້ສະອັນໄປເອົາ ໃຫ້ກະແຈສະອັນ. ລາວມາແລ້ວ ລາວມາແລ້ວ. ໃຫ້ສະອັນໄປເອົາ ໄປອັນນີ້ຜູ້ໃຫຍ່ໄປອັນນີ້ ອັນນີ້ອັນເປັນຜົວກິນປີເຮົາ ອັນປຣວ ປຣວ. ໂອ້ ພໍດີເລີຍພີ່ນ້ອງເອີຍ ເຮົາຊິໄດ້ຖາມໃນຫົວນຳກັນລາຍລະອຽດເນາະ. ແມ່ນໆໆ ແລ້ວກະມື້ນີ້ກະຄືຊິວ່າຊິມາເອົາເງິນມາໃຫ້ເພິ່ນຊື້ນ້ຳມັນກ່ອນພີ່ນ້ອງເອີຍ. ແມ່ນ ຊິເອົາເງິນມາໃຫ້ເພິ່ນສ້າງໄປຊື້ນ້ຳມັນ ຊື້ລີນ ຊື້ຫຍັງ ແລ້ວໃຫ້ເພິ່ນເລື່ອຍເລີຍເນາະ. ແມ່ນ ຖ້າເວລາເພິ່ນເລື່ອຍແລ້ວ ທາງທີມງານຈະເອົາເງິນມາຈ່າຍໃຫ້ເນາະ. ຈ່າຍໃຫ້ຄົບໄປເລີຍ. ຈ່າຍຄົບໄປເລີຍ. ແມ່ນ ໃຫ້ເຂົາຕັດແລ້ວ ແມ່ນ ຊິວ່າຊິມາຈ່າຍເງິນເລີຍ. ຕັດແລ້ວເພິ່ນຂົນມາໄວ້ບ່ອນຊິຕັ້ງນັ້ນຕິ. ແມ່ນ ແມ່ນແລ້ວ ເພິ່ນເຮັດຊອຍເລີຍຫັ້ນນະ. ເວົ້າກັບເພິ່ນມື້ນັ້ນ. ໄມ້ຢູ່ໃກ້ໆບໍ່ ຫຼືວ່າໃກ້? ນ້ອງບໍ່ຮູ້ ຍັງ ເອົ້າ ມີແຕ່ພໍ່ແຫຼະ ໄດ້ຍິນພໍ່ວ່ານີ້ ໂອ້ ຫຼັງກາຍໂຮງຮຽນໄປນີ້ ໃກ້ໆບ້ານ ພາເພິ່ນ ຊົນບ້ານ ໃຫ້ເພິ່ນພາໄປເບິ່ງ ພາ FC ໄປເບິ່ງໄມ້ຈັກໜ້ອຍໄດ້ບໍ່? ໄດ້ຢູ່ເດ້ເນາະ. ໄດ້ຢູ່ ຄັນເພິ່ນຈັກບ່ອນ. ອໍ ລາວບໍ່ຮູ້ຈັກບໍ່? ຜູ້ຕັດ ຜູ້ຊ່າງນີ້ບໍ່ຈັກຊະ? ບໍ່ຈັກ ມີແຕ່ພໍ່. ອໍ ພໍ່ຍັງຂັບໄປຮູດເຂົ້າ ຢ້ານຝົນຕົກ. ກໍແມ່ນຕອນແລງເນາະ. ບໍ່ ແມ່ນ ລາວມາ ລາວບໍ່ໄດ້ນອນພຸ້ນຕິ? ປະມານ 3 ໂມງລາວກໍມາ. ອໍ ພໍດີ ພໍດີ. ມື້ນີ້ມີແຕ່ຊິໃຫ້ FC ເບິ່ງເລີຍນະ ວ່າໄມ້ຊ່ຳນີ້ ຫຼືວ່າ ແມ່ນໆ ເພິ່ນຊິເລື່ອຍນີ້ ມັນຢູ່ໄກ ຢູ່ໄກຊ່ຳໃດຫັ້ນນະ. ອໍ ແນວໃດ ຊ່າງຍັງບໍ່ທັນມາຊ້ຳ? ຍັງອາບນ້ຳ ຍັງອາບນ້ຳກິນເຂົ້າ. ຊ່າງຍັງບໍ່ທັນມາຊ້ຳ ພີ່ນ້ອງເອີຍ. ເພິ່ນວ່າກໍມາແຕ່ໄປເອົາຟືນ. ກໍມີແຕ່ຖ້າເບິ່ງ EP ຕໍ່ໄປເນາະ ຕອນນີ້ເນາະ. ແມ່ນໆ ເພາະວ່າຢ້ານພໍ່ເພິ່ນຍັງອາບນ້ຳອາບໃນ ພີ່ນ້ອງ ຍັງດົນ. ໃຜຊ່າງນະ? ພໍ່ສາວສະອັນບໍ່? ແມ່ນ. ອໍ ແມ່ສາວສະອັນນະເປັນພີ່ນ້ອງກັບຊຸມນ້ອງບໍ່? ແມ່ນ ແມ່ຂອງອັນສະອັນເປັນນ້ອງຂອງແມ່ຂ້ອຍ. ເປັນນ້ອງຂອງແມ່. ອໍ ແມ່ຂ້ອຍເປັນເອື້ອຍ. ສະແດງວ່າສອງເອື້ອຍນ້ອງ. ເປັນນ້ອງ ແມ່ນ. ກໍຄືຊິບໍ່ມີບັນຫາຫຍັງຊັ້ນດອກ ບ່າວໄທ ໃນການ ແມ່ນໆ ຕັ້ງເຮືອນນີ້. ຄືສົມມຸດວ່າຕອນນີ້ເລື່ອຍໄມ້ມາແລ້ວ ມາກອງນີ້ແມ່ນເພິ່ນຊິຕັ້ງເລີຍບໍ່ ຫຼືວ່າຈັ່ງໃດ? ເພິ່ນຊິຕັ້ງໃຫ້ເລີຍເນາະ. ຊິຕັ້ງຍົກເລີຍ. ເພິ່ນ ພໍ່ຂອງນ້ອງສະອັນນັ້ນເລີຍບໍ່ຊິເຮັດນະ? ແມ່ນ. ໃນມື້ຕັ້ງນັ້ນມີແຕ່ຫາຄົນຍົກສອກຍົກເສົາບໍ່ ຫຼືລາວມີທີມງານລາວບໍ່? ບໍ່ ແບບ ຊວນບ້ານພີ່ນ້ອງ. ແມ່ນ ໄປບອກຄົນແຖວບ້ານ ເຂົາເຈົ້າກໍເຮັດຊ່ອຍ. ກໍດີແລ້ວ ກໍແບບນັ້ນເນາະ. ແບບເຄີຍຫັ້ນ. ເອີ ມັນເຄີຍແບບນັ້ນເນາະ. ແມ່ນ. ມີແຕ່ບໍ່ມີຄ່າຈອກຄ່າຈ້າງເນາະ ມີແຕ່ອາຫານບໍ່? ອາຫານການກິນ. ແມ່ນ ມີແຕ່ອາຫານການກິນນັ້ນແຫຼະ. ມີແຕ່ເຄື່ອງອາຫານຊຸມອ້າຍຊິຈັດການໃຫ້ ມື້ມາຕັ້ງມື້ຫຍັງຫັ້ນນະ. ຊີ້ນຈັກ 2 ໂລກໍລາບກໍພໍຢູ່ຕິ ພໍບໍ່? ບໍ່ຮູ້ເທື່ອ ຢ້ານຄົນຫຼາຍ. ຢ້ານບໍ່ພໍດອກ. ແຕ່ກໍຕ້ອງເບິ່ງວ່າຊິ ຍັງຫາເບິ່ງວ່າຮອດມື້ພຸ້ນແຫຼະ ຮອດມື້ພຸ້ນເນາະ ຈັ່ງຫາເບິ່ງບໍ່ໄດ້. ຖ້າວ່າບໍ່ມີເງິນຫຼາຍກໍຊື້ປາເອົາກໍໄດ້. 3 ໂລກໍໄດ້ ເຂົາເຮັດລາບກໍຫຼາຍຢູ່. ແມ່ນໆ. ເອີ ແມ່ນແຫຼະ ລາບປາພີ່ນ້ອງເອີຍ. ເຮັດລາບປາເອົາ ໂລ 60 ພັນເນາະ. ສ່ວນຫຼາຍແມ່ນແຫຼະ ລາບປາເຂົາເຈົ້າແຖວນອກ ຄັນມຸງເຮືອນມຸງຊານ ສ່ວນຫຼາຍລາບປາເຂົາເຈົ້າກິນ. ດິນບ່ອນອັນນ້ອງວ່າຊິຕັ້ງ ຖ້າວ່າຊິຕັ້ງນີ້ດິນກວ້າງບໍ່ນ້ອງ? ບໍ່ໄດ້ກວ້າງ. ຊ່ຳ ພໍຕັ້ງໄດ້ ພໍວິດເຮືອນເນາະ. ອໍ ກະຢ່າມັນໄຄແດ່ ກະສະແດງວ່າບ່ອນນີ້ນີ້ບໍ່ໄດ້ຢູ່ເລີຍເນາະ ມ້າງອອກແລ້ວໄປຢູ່ບ່ອນໃໝ່. ຖ້າວ່າໄດ້ມ້າງກະບໍ່ໄດ້ຢູ່ແລ້ວຢູ່ນີ້ ຢູ່ບໍ່ໄດ້ແລ້ວຄັນມ້າງແລ້ວເນາະ. ເພາະວ່າເພິ່ນວ່າຊິສົ່ງດິນເຂົາຄືນແມ່ນບໍ່ນ້ອງນີ້? ແມ່ນ. ຢູ່ດິນເຂົາພີ່ນ້ອງເອີຍ ຢູ່ດິນແມ່ເຖົ້າເນາະ ແລະດິນຕ່າງຫາກ ໂຕຊິຕັ້ງເຮືອນໃໝ່ນີ້ແມ່ນດິນຂອງຊຸມນ້ອງເອງ. ແມ່ນ. ອໍ ຖ້າສົມມຸດວ່າ ຖ້າ FC ເພິ່ນຊ່ວຍຈົນແລ້ວເຮືອນນີ້ ເຮັດຈັ່ງໃດ ຊິເອົາຜົວໃໝ່ມາເລີຍບໍ່ ຫຼືວ່າໃດນ້ອງ? ຍັງບໍ່ຮູ້ອີກ. ຄັນບໍ່ມີກໍຢູ່ກັບລູກຫັ້ນແຫຼະເນາະ ພໍ່ແມ່. ຢູ່ກັບລູກກໍດີແລ້ວ. ເພາະວ່າບໍ່ມີໃຜມາ. ບໍ່ ບໍ່ ຢ້ານເຂົາບໍ່ຈິງຈັງ. ບໍ່ຮູ້ສຶກແບບຂາດເຂີນສິ່ງໃດສິ່ງໜຶ່ງບໍ່ ສົມມຸດວ່າ? ກະຄິດຄືກັນ ກະຄິດຄືກັນ. ແຕ່ຄິດແນວໃດແບບບໍ່ມີໃຜເອົາເຮົາກະແລ້ວ. ກໍຢູ່ໄປກ່ອນເນາະ. ແມ່ນ ແຕ່ວ່າເອົາຜົວ ຢ້ານເອົາຜົວແບບ ມັນກະ ເຂົາ ບາງເທື່ອເຂົາບໍ່ຮັກບໍ່ແພງ ມັນກະຄືເກົ່າ. ເອົາໄປໜ້ອຍໜຶ່ງ ດີກວ່າຢູ່ແບບນີ້. ໂອ້ ແມ່ນໆໆ ຢ້ານເອົາໄປແລ້ວຢ້ານເຂົາບໍ່ຮັກບໍ່ແພງອີ່ຫຼີ ຢູ່ກັນຄາວດຽວໄດ້ 5 ເດືອນ ຫຼື ປີໜຶ່ງແລ້ວປະຢ່າຫ່າງກັນອີກເນາະ. ແມ່ນ. ແຮງຊິເສຍເວລາ. ສົມມຸດວ່າ FC ເພິ່ນມາຊ່ວຍໃຫ້ມັນແລ້ວເລີຍເຮືອນນີ້ ເພິ່ນຢາກມາຢູ່ນຳເລີຍກໍໄດ້ບໍ່? ໄດ້. ເພິ່ນມາແຕ່ງມາຂໍເລີຍໄດ້ເນາະ. ຢ່າ ໄດ້. ໂຕພີ່ນ້ອງເອີຍ ມີແຕ່ເຮັດເຮືອນຫໍໄວ້ຖ້າພີ່ນ້ອງເອີຍ ມາຢູ່ນຳເລີຍ. ແມ່ນໆ ຊ່ຳອັນນີ້ແຫຼະພີ່ນ້ອງເອີຍ. ລູກກໍບໍ່ຕ້ອງເອົານຳກໍໄດ້ພີ່ນ້ອງເອີຍ ມີລູກຄົນໜຶ່ງລະ. ກໍຖືວ່າກວ້າງເຕີບເດ້ 5 ຄູນ 7 ນີ້ ບ່າວໄທ. ແມ່ນ ໆ ໄດ້ຢູ່ປະມານສອງຫ້ອງ. ສັງກະສີນະຍັງຢູ່ຕິ ສັງກະສີນະ? ເອີ ຢ້ານວ່າຄົນລັກໄປຂາຍເລີຍ. ຮັກສາດີໆເດ້. ກໍແມ່ນເນາະ. ເອີ ຄົນລັກອີ່ຫຼີເດ້. ໂຈນຫຼາຍ ຄົນລັກນະ. ເຂົາຂາຍແຜ່ນໜຶ່ງ 20 ພັນນີ້ ໂອ້ ເຫຼືອກິນໄດ້ຫັ້ນແຫຼະ. ໂອ້ ໄວພໍດີ 30 ແຜ່ນພີ່ນ້ອງເອີຍ. ຂະໜາດເສື້ອຜ້າອີ່ຫຍັງເຂົາກໍຍັງລັກຂາຍໄປເບິດ. ໂອ້ ລະວັງເດ້ ຫົວໃຈນ້ອງຍັງວ່າງຍັງໂສດ ລະວັງເຂົາລັກເອົາຫົວໃຈເດ້ ຍັງໂສດ. ບໍ່ ເຂົາບໍ່ລັກນະ. ນີ້ ເອົາໄວ້ດີແລ້ວ ເພາະວ່າໃສ່ກະແຈໄວ້ແລ້ວບໍ່? ໃສ່ກະແຈແລ້ວ. ຍັງບໍ່ທັນເປີດ. ກໍຖືວ່າສົມມຸດວ່າຕັດໄມ້ແລ້ວນີ້ ເພິ່ນຈັກໃຊ້ເວລາປະມານຈັກມື້ເນາະ? ປະມານທິດໜຶ່ງ. ໃຫ້ເຈົ້າອ້າຍຖາມຊ່າງຫັ້ນແຫຼະ ຈັ່ງໃດ ຊ່າງເພິ່ນມາເນາະ. ແມ່ນ ລາຍລະອຽດຈັ່ງຮູ້ນຳຊ່າງເພິ່ນ ພີ່ນ້ອງເອີຍ. ອັນນ່າ ຖາມນ້ອງ ນ້ອງກໍບໍ່ຮູ້. ນ້ອງດີ ສົມມຸດວ່າເລື່ອຍໄມ້ເສັ້ນລຽບຮ້ອຍນີ້ ຍໍຂຶ້ນເລີຍແມ່ນບໍ່? ໄດ້ໄມ້ເສັ້ນນີ້ຍໍເສົາຂຶ້ນເລີຍແມ່ນບໍ່? ແມ່ນ. ເພາະເຮົາໄດ້ໄມ້ເສັ້ນໝົດແລ້ວເນາະ ຍໍເສົາແລ້ວເຮົາມຸງບັດນີ້ເນາະ. ເອີ ມຸງລຽບຮ້ອຍກໍມີແຕ່ແປ້ນປູບັດນີ້ເນາະ. ແມ່ນໆໆ ແປ້ນປູແລ້ວກໍ ຝາແອ້ມ ຝາແອ້ມ ເລື່ອງຝາແອ້ມນີ້ແຫຼະຍາກອີກ ຍາກຕົວຝາແອ້ມນີ້. ບໍ່ ຕົວນັ້ນຈັ່ງໄວ້ນຳຫຼັງກໍໄດ້ເນາະ. ແມ່ນ ມີແຕ່ແຫຼະ ຫຼັງຈາກໄດ້ໄມ້ແລ້ວກໍແມ່ນເຮົາຍໍຕັ້ງຂຶ້ນພີ່ນ້ອງເອີຍ. ແມ່ນໆ. ຕອກໃສ່ກັນແໜ້ນໜາ ແລ້ວກໍມຸງສັງກະສີ. ເລື່ອງແປ້ນປູ ຄັນບໍ່ມີແລ້ວຈັ່ງຄົ້ນຄວ້າອີກນຳຫຼັງ ໃຫ້ມັນເປັນແບບ ຖ້າວ່າ ເປັນຊຸດເປັນຊຸດໄປ. ຖ້າວ່າຍົກຂຶ້ນມຸງຮຽບຮ້ອຍກໍຕ້ອງ ຄັນມ້າງຕົວນີ້ໄປປູກໍໄດ້ ໂອເຄແລ້ວ. ຖ້າມັນບໍ່ໄດ້ແປ້ນອີ່ຫຼີແອ້ມກໍມີແຕ່ຜ້າກະແຕະເນາະ. ຜ້າກະແຕະນີ້ ບາງທີຜ້າກະແຕະນີ້ບາງທີ 60-70 ເປີເຊັນອາດຊິໄດ້ບາງທີ ຖ້າວ່າເປັນຜ້າກະແຕະ. ຖ້າວ່າແມ່ນແປ້ນຖືວ່າຍັງບໍ່ ຄັນປານໃດ. ແປ້ນເຂົາເລື່ອຍລາຄາບໍ່ແພງນີ້ກໍເທົ່ານັ້ນໂຕ ເທົ່ານີ້ແຜ່ນນີ້ກໍ ໄມ້ແປ້ນຖ້າມັນບໍ່ແພງນີ້ກໍຄືຊິໄດ້. ດີແທ້ກໍໄມ້ແປ້ນໄປແລ້ວເນາະ ນ້ອງລີເນາະ. ຢາກໄດ້ຜ້າໄມ້ແອ້ມແປ້ນມາແລ້ວເນາະ. ມັນຈະງາມເລີຍ ໃຫ້ສົມກັບຄົນງາມຢູ່ໆ. ແບບມັນທົນທານຫັ້ນນະ ລັກສະນະ ແບບຜ້າໄມ້ກະແຕະນີ້ ອາດຈະບໍ່ແໜ້ນໜາຖາວອນພີ່ນ້ອງເອີຍ. ບໍ່ໄດ້ປະມານ 5 ປີຊ້ຳບໍ່ຈັກເນາະ ບາງເທື່ອເນາະ. ກວ່າເອີຍ. ກວ່າບໍ່? ໂອ້ຍ ລະດັບ 10 ປີຂຶ້ນໄປພຸ້ນແຫຼະເນາະ. ຜ້າກະແຕະກໍທົນຄືກັນເລີຍ. ຄັນມັນຖືກແດດຖືກຝົນຕະຫຼອດນີ້ບໍ່ເປັນຫຍັງ. ທົນຢູ່ດອກ ແຕ່ວ່າ ແຕ່ມັນກໍບໍ່ແໜ້ນຄືຝາ ໄມ້ແປ້ນ ໄມ້ແປ້ນເນາະ. ແມ່ນ. ພີ່ນ້ອງເອີຍ ກະຢາຍໄປອັນຍາວ. ຍັງລົມຜູ້ບ່າວເລິກບໍ່? ບໍ່. ຄິວນ້ອຍ ລົມຜູ້ບ່າວ. ນ້ອງກໍຢາກໄດ້ຢູ່ຕິເຮືອນໃໝ່ນະ? ຢາກໄດ້ໃຫ້ມັນແລ້ວໄວ ຫຼືຢາກໃຫ້ມັນແລ້ວຊ້າ? ຢາກໄດ້ໄວໆບໍ່ ຫຼືຢາກໄດ້ຊ້າໆ? ຢາກໄດ້ໄວໆ ແຕ່ບໍ່ມີເງິນ ຊ້າກໍໄດ້. ອໍ ຄ່ອຍໆໄປເນາະ. ແມ່ນ. ຢາກໄດ້ໄວຢູ່ ແຕ່ວ່າບໍ່ມີເງິນເຮັດເນາະ. ມີແຕ່ຖ້າຜູ້ໃຫຍ່ໃຈດີເພິ່ນ ຟັງຈາກຄຳຕອບເພິ່ນ. ບໍ່ ຄັນເຮົາຮູ້ວ່າເລື່ອຍໄມ້ແລ້ວມື້ໃດ ຫຼືເຂົາຕັ້ງມື້ໃດກໍຖືວ່າ ໂອເຄ ຄື ຊິໄວຢູ່ ຄືຊິໂອເຄຢູ່ພີ່ນ້ອງເອີຍ. ຖ້າວ່າເຂົາເຈົ້າເລື່ອຍໄມ້ເສັ້ນຮຽບຮ້ອຍນີ້ກໍ ເຮົາຊິມາອັບເດດອີກເທື່ອໜຶ່ງເນາະ ແລ້ວກໍ ແມ່ນ ໆ ອັບເດດກໍໃຫ້ເຂົາຍົກເລີຍ. ເນາະ ຫຼັງຈາກນັ້ນກໍພໍໄດ້ຖາມມັນວ່າມື້ໃດເພິ່ນຊິຍົກ ຫຼືເພິ່ນຊິຕັ້ງເຮືອນເນາະ. ແມ່ນໆ. ທີມງານເຮົາຊິອອກມາອີກເທື່ອໜຶ່ງພີ່ນ້ອງເອີຍ. ອາທິດໜ້າໜ້າຈະເປັນໄປໄດ້ຢູ່ ອາທິດໜ້າ ຄິດວ່າຄັນເພິ່ນຫາມື້ຫາວັນໄດ້. ເພາະວ່າອາທິດນີ້ແມ່ນ ອາທິດໜ້ານີ້ໃຫ້ເພິ່ນເລື່ອຍ ອາທິດຕໍ່ໄປພຸ້ນລະຄືຊິນັ້ນ. ອາທິດໜ້າເພິ່ນເລື່ອຍເດ້. ອາທິດນີ້ໜ້າເພິ່ນຈະເລື່ອຍ ອາທິດນີ້ເນາະ. ແມ່ນ. ແຕ່ອາທິດໜ້າໜ້າຈະແມ່ນຕັ້ງເຮືອນພີ່ນ້ອງເອີຍ. ຈັ່ງຖ້າເບິ່ງນຳກັນ ເຮົາທີມງານເຮົາຊິມາອັບເດດເທື່ອລະໜ້ອຍລະໜ້ອຍໃຫ້ເບິ່ງ ວ່າຕອນນີ້ມີແລ້ວໄມ້ທີ່ວ່າລາຄາເລື່ອຍໄມ້ ສັງກະສີກໍມີ ລາຄາເລື່ອຍໄມ້ກໍມີ. ແມ່ນໆ ຍັງແຕ່ກັບຄ່າສ້າງເລັກໆນ້ອຍໆ. ຄ່າສ້າງເລັກໆນ້ອຍໆ ກັບຜ້າໄມ້ແອ້ມ. ແມ່ນໆໆ ແອ້ມຝາພີ່ນ້ອງເອີຍ. ກໍຄືຢາກເວົ້າກັບໄປກັບມາເນາະ. ແມ່ນໆໆ ຢາກຖາມກັບໄປກັບມາເນາະ. ໂອ້ ພີ່ນ້ອງເອີຍ ຖ້າວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງເອີຍເນາະ. ເພາະວ່າເຮົາຖາມກໍກ່ຽວໄປກ່ຽວມາເນາະ. ຕື່ນເຕັ້ນກໍດີໃຈນຳນ້ອງຫັ້ນນະ. ແມ່ນ. ທີ່ວ່າ ຢ້ານ ເຮົາມາຖ່າຍແລ້ວມີຜູ້ໃຫຍ່ໃຈດີເພິ່ນເຫັນມົກເຫັນໃຈ ເພິ່ນອີ່ດູສົງສານ. ແມ່ນໆ ເພາະວ່ານ້ອງເພິ່ນຊິໄດ້ເຮືອນໃໝ່ເນາະ. ແມ່ນ. ກໍ ພີ່ນ້ອງເອີຍ ແຕ່ແຕ່ກີ້ເຮົາບໍ່ຢາກເຊື່ອວ່າເພິ່ນຢູ່ນີ້ເດ້. ແມ່ນໆ. ຖາມໄປຖາມມາ ເພິ່ນຢູ່ເພິ່ນນອນຢູ່ ຈົນຮອດຫ້ອງນອນພີ່ນ້ອງເອີຍ. ເຮົາຖາມແຕ່ກີ້ ຄັນໃຜເບິ່ງຄລິບຕິດຕາມທີມງານເຮົາມາແຕ່ດົນ ຄລິບແຕ່ດົນໆ ແມ່ນເຂົ້າຮອດບ່ອນນອນ ແລ້ວກໍພາເພິ່ນໄປປ່າພ້ອມ. ແຕ່ລຸ້ນບຸກເບີກພຸ້ນນະ ພີ່ນ້ອງເອີຍ. ສອງເທື່ອເນາະໄປ. ບຸກເບີກ ລຸ້ນບຸກເບີກພີ່ນ້ອງເອີຍ. ອີ່ໂຕນຢູ່ພຸ້ນກໍດີໃຈນຳ. ຂຸດຄົ້ນມາແຕ່ທຳອິດພີ່ນ້ອງເອີຍ ນ້ອງສາວດີນີ້ເນາະ. ເພື່ອນສາວໂສດ ພີ່ນ້ອງເອີຍ. ບໍ່ຢາກເຊື່ອສາຍຕາ. ແຕ່ລຸ້ນທຳອິດຕະໝໍເນາະ ເວົ້າໄດ້ເນາະ. ແມ່ນໆໆ ເພາະວ່າມາຫານ້ອງກໍ ຕະກີ້ ໂອ້ຍ ນ້ອງເພິ່ນງາມເດ້ຕະກີ້ເດ້. ແນວນີ້ເດ້ຊະ. ດຽວນີ້ກໍຍັງງາມກວ່າເກົ່າອີກອັນນີ້. ກໍຖືວ່າດີຂຶ້ນ ພັດທະນາຂຶ້ນເນາະ. ແມ່ນໆໆ. ທີມງານເຮົາກໍສັງເກດຕະຫຼອດ FC ເພິ່ນກໍສັງເກດເດ້. ທັງງາມຂຶ້ນ ແລ້ວກໍທັງຊິໄດ້ເຮືອນໃໝ່ອີກເນາະ. ໂອ້ ຍັງຂາດແຕ່ສິ່ງໜຶ່ງ ຄັນວ່າໄດ້ເຮືອນເນາະ ນ້ອງລີເນາະ. ແມ່ນ. ຂາດແຕ່ພໍ່ຫອມເພິ່ນວ່າ. ເຢຍ ຢາກໄດ້ຢູ່ຕິ? ຢາກໄດ້. ຢາກໄດ້ຢູ່ເນາະ. ຢາກໄດ້ແຮງ. ເຢຍ ໜ້າໜາວແຫຼະພີ່ນ້ອງເອີຍ ລົມວອຍໆ. ເພິ່ນວ່າບ້ານເພິ່ນສາວໂສດຫຼາຍ ມັນກໍເລີຍໜາວເປັນພິເສດມື້ນີ້ເພິ່ນວ່າ. ແຕ່ວ່າມີຄົນກອດຄືຊິອຸ່ນເນາະ. ເຢຍ ເຢຍ. ຈັ່ງໃດກະຊ່ອຍໆກັນພີ່ນ້ອງເອີຍ ເປັນກຳລັງໃຈຊ່ອຍກັນ. ຖ້າວ່າບໍ່ຊ່ອຍເປັນເງິນເປັນຄຳກະຊ່ອຍເປັນເບິ່ງຄລິບ ກົດໄລກົດແຊເນາະ. ແມ່ນໆ. ກົດຕິດຕາມ ຄອມເມັນບອກກັນ ໃຫ້ກຳລັງໃຈເຊິ່ງກັນແລະກັນ. ແນວໃດກໍດີໃຈນຳນ້ອງພີ່ນ້ອງເອີຍ. ແຕ່ກໍຖ້າເບິ່ງຕໍ່ໄປວ່າຊິຮອດຂັ້ນໃດໃນການເຮັດເຮືອນເຮັດຊານຂອງນ້ອງລີ. ເຮົາຊິມາອັບເດດເທື່ອລະເລັກລະນ້ອຍໃຫ້ພີ່ນ້ອງເບິ່ງເປັນຊ່ວງເປັນຊ່ວງໄປພີ່ນ້ອງເອີຍ. ກໍຖືວ່າຄລິບນີ້ກໍຊິປິດໄວ້ຊ່ຳນີ້ກ່ອນ ເພາະວ່າຍັງລໍຖ້າຊ່າງ ຖ້າຊ່າງເພິ່ນມາຮອດ ແລ້ວກໍຊິຖ່າຍອີກເປັນຄລິບຕໍ່ໄປ ຫຼັງຈາກຄລິບນີ້ແລ້ວພີ່ນ້ອງເອີຍ. ຊິຖາມລາຍລະອຽດຊ່າງເພິ່ນ ກ່ຽວກັບການຕັດໄມ້ບໍ່ ຈັກມື້ຈັກມື້ ຫຼືວ່າການຕັ້ງເຮືອນຕັ້ງຊານມື້ໃດ ກຳນົດເທົ່າໃດ ຫຼືວ່າແບບໃດ ຈັ່ງຖາມເບິ່ງນຳກັນພີ່ນ້ອງເອີຍ. ຈັ່ງພໍ້ກັນໃໝ່ເທື່ອໜ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ດຽວຊິມາໃໝ່. ບາຍບາຍແດ່ນ້ອງລີ. ບາຍບາຍ.